ມາຕໍ່ກັນທີ່ຂ່າວ, ກອງບັນຊາການທະຫານເມືອງສຸຂຸມາ ຈັດກອງປະຊຸມສະຫຼຸບວຽກງານປ້ອງກັນຊາດ ໄລຍະ 1 ປີ 2025 ແລະ ທິດທາງແຜນການປີ 2026 ຕິດພັນກັບການປະກາດການປະດັບຫຼຽນຊັ້ນນາຍທະຫານລັດຖະກອນປ້ອງກັນຊາດ ຄູອາສາສະໝັກ. ຕອນເຊົ້າວັນທີ 29 ມັງກອນ 2026 ນີ້, ກອງບັນຊາການທະຫານເມືອງສຸຂຸມາ ສະຫຼຸບວຽກງານປ້ອງກັນຊາດ ໄລຍະ 1 ປີ 2025 ແລະ ວາງທິດທາງແຜນການ 2026 ຕິດພັນກັບການປະກາດປະດັບຫຼຽນຊັ້ນນາຍທະຫານລັດຖະກອນປ້ອງກັນຊາດ ຄູອາສາສະໝັກ ທີ່ສະໂມສອນຂອງຕົນ, ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມາ, ທ່ານພັນໂທ ດາວີ ສາມີໄຊ ເລຂາຄະນະພັກຮາກຖານ ຫົວໜ້າກອງບັນຊາການທະຫານເມືອງ, ມີນາຍ ແລະ ພົນທະຫານ ຄະນະພັກ, ຄະນະບັນຊາ, ຂະແໜງການອ້ອມຂ້າງເມືອງ ພ້ອມດ້ວຍຫົວໜ້າຂະແໜງຂອງກອງບັນຊາການທະຫານເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານພັນຕີ ຄຳດີ ວອນຈະເລີນ ຫົວໜ້າພະແນກບໍລິຫານ ກໍໄດ້ຂຶ້ນຜ່ານຮ່າງບົດສະຫຼຸບວຽກງານປ້ອງກັນຊາດ 1 ປີ 2025 ແລະ ທິດທາງແຜນການ 2026 ເຫັນວ່າວຽກງານການເມືອງແນວຄິດແມ່ນໄດ້ນຳພາຈັດຕັ້ງການເຊື່ອມຊຶມເອກະສານ, ຈັດຝຶກອົບຮົມໂຄສະນາ, ປາຖະກະຖາເນື່ອງໃນວັນສຳຄັນຕ່າງໆຂອງພັກ, ຂອງຊາດ, ຂອງສາກົນ, ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຂັ້ນເທິງ ແລະ ຂັ້ນຂອງຕົນ. ໂດຍສະເພາະການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ ມີຈຳນວນພົນເຂົ້າຮ່ວມທັງໝົດ 3,311 ເທື່ອຄົນ, ຍິງ 718 ເທື່ອຄົນ. ພ້ອມນັ້ນຍັງໄດ້ເຜີຍແຜ່ໂຄສະນາຜ່ານສື່ຕ່າງໆໄດ້ 237 ຂ່າວ, ຖ່າຍທອດຂ່າວຜ່ານວິທະຍຸໄດ້ 3,780 ຊົ່ວໂມງ ແລະ ຖ່າຍທອດຂ່າວຈາກສູນກາງຂ່າວທ້ອງຖິ່ນຜ່ານໂທລະໂຄ່ງຂອງເມືອງໄດ້ 540 ຊົ່ວໂມງ. ນອກນັ້ນ ຍັງໄດ້ສຳເລັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ພິເສດແມ່ນໄດ້ນຳພາຈັດຕັ້ງພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ໂດຍຕິດພັນກັບການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກນີ້ກໍໄດ້ນຳພາຊີ້ນຳຈັດຕັ້ງປະຕິບັດສີ່ໜ້າທີ່ ແລະ 26 ແຜນງານຂອງກຳລັງປ້ອງກັນຊາດດ້ວຍຄວາມເປັນເຈົ້າການ. ປັດຈຸບັນ ບ້ານປ້ອງກັນຊາດເຂັ້ມແຂງ 55 ບ້ານ ກວມ 98.21 ສ່ວນຮ້ອຍ, ສ້າງບ້ານສູ້ຮົບຕິດຫຼຽນໃນຫົກກຸ່ມບ້ານ, ຈັດຕັ້ງການເຄື່ອນໄຫວທັງໝົດ 96 ຄັ້ງ, 162 ເທື່ອສະຫາຍ, ສຳເລັດການຝຶກອົບຮົມຫັດແອບວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ເປົ້າໝາຍ 4 ຊຸດທີ 2, ຈັດເກັບເຂົ້າ 36 ກິໂລ ຕາມແຜນປະຈຳປີ 2025 ຈຳນວນ 9,040 ຄອບຄົວ, ປະຕິບັດໄດ້ 6,722 ຄອບຄົວ, ຍັງຄ້າງ 2,318 ຄອບຄົວ. ພ້ອມນັ້ນ, ຜູ້ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເສີມຂະຫຍາຍຈຸດດີ ແລະ ສືບຕໍ່ແກ້ໄຂຂໍ້ຄົງຄ້າງໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ພ້ອມດຽວກັນນັ້ນ, ທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງ ໃຫ້ກຽດປະດັບຫຼຽນຊັ້ນນາຍທະຫານ ລັດຖະກອນປ້ອງກັນຊາດ ຄູອາສາສະໝັກ ຈຳນວນ 13 ທ່ານ, ຍິງ 5 ທ່ານ.